ສະບາຍດີເນາະ ຈາກລີຟາມ. ມື້ນີ້ເພື່ອນໆ ຂ້າພະເຈົ້າຈະມາ ເພື່ອນໆ ພາມາເບິ່ງຕູ້ຟັກໄຂ່ສຳລັບນົກກະທາເນາະ. ມັນຈະບັນຈຸໄຂ່ໄດ້ ຖາດພິກເນາະ 756 ໜ່ວຍ ແລ້ວກໍມີຖາດເກີດ ລວມກັນແລ້ວກໍປະມານ 1000 ກວ່າໜ່ວຍນີ້ລະເນາະ ໃນຕູ້ໜ່ວຍນີ້. ລາຄາກໍຖືວ່າຖືກຫຼາຍເນາະ ຖ້າທຽບໃສ່ໃນທ້ອງຕະຫຼາດເນາະ. ເປັນລະບົບອອໂຕ້ທັງໝົດເນາະ ສ້າງຄວາມຊຸ່ມ ເຮັດ ຕັດໝອກ ສ້າງຄວາມຊຸ່ມ ພວກພົ່ນໝອກ ພວກລະບົບດູດອາກາດສ່ວນເກີນເນາະ ພິກໄຂ່ເນາະ ແລ້ວກໍຕະຫຼອດເຖິງຕັດອຸນຫະພູມຕ່າງໆ ອອໂຕ້ທັງໝົດ ມີແຕ່ເຮົາຕື່ມນ້ຳເນາະ. ຂ້າງໃນຕູ້ກໍຖືວ່າໃຊ້ງານຄັກເລີຍລະເພື່ອນໆເນາະ. ອັນນີ້ແມ່ນຖັງນ້ຳ 4.5 ລິດ ຫາຍຫ່ວງເລື່ອງນ້ຳເນາະ. ເມື່ອເວລາເຮົາຕື່ມນ້ຳຕື່ມຫຍັງນະ ບາງເທື່ອກະຕູ້ບາງປະເພດກໍໃສ່ນ້ຳໄດ້ໜ້ອຍເນາະ ແລະທີ່ສຳຄັນນະ ມັນບໍ່ອອໂຕ້ ໂຕນີ້ມັນຈະສ້າງຄວາມຊຸ່ມເອງ ຄວາມຊຸ່ມຕົກເນາະ ລະບົບຄວາມຊຸ່ມມັນຈະສ້າງຂຶ້ນເອງເນາະ. ໃນສ່ວນຕໍ່ມາກໍ ໂຕນີ້ມັນຈະເປັນຖາດພິກສຳລັບໄຂ່ນົກກະທາ ສາມາດຟັກໄຂ່ໄກ່ໄດ້ 189 ໜ່ວຍເນາະ ໄຂ່ເປັດໄຂ່ໄກ່ໄດ້ 189 ໜ່ວຍ. ສັງເກດເບິ່ງດີໆເນາະ ຖາດຂອງມັນ ມັນຈະພິກເນາະ 189 ໜ່ວຍ ແລ້ວກໍຖາດເກີດກໍປະມານ 110 ຫາ 120 ນີ້ ລວມກັນແລ້ວກໍປະມານເກືອບ 300 ໜ່ວຍນີ້ລະເນາະ ທັງໝົດໃນຕູ້ນີ້ເນາະ. ສຳລັບຟັກໄຂ່ເປັດໄຂ່ໄກ່ກໍຟັກໄດ້ຄືກັນ ແຕ່ອາດຈະຖີ່ຕ່ຳແດ່ໜ້ອຍໜຶ່ງ ເພາະວ່າເຮົາອອກແບບສຳລັບຟັກໄຂ່ນົກກະທາເນາະ. ໜ້າຕາກໍຖືວ່າໃຊ້ງານໄດ້ດີເນາະ ຜູ້ໃດທີ່ສົນໃຈກໍຕິດຕໍ່ໄດ້. ອັນນີ້ເຮົາຈະສົ່ງໃຫ້ລູກຄ້າເນາະ ເພື່ອນລູກຄ້າທາງສະຫວັນນະເຂດເພິ່ນສັ່ງເນາະ. ມື້ນີ້ນີ້ລະ ຫາກໍສຳເລັດບາງຢ່າງ ຈະເອົາໄປສົ່ງເພິ່ນເນາະ. ອັນນີ້ໜ້າຕາຂອງຕູ້ກໍຖືວ່າເນາະ ພໍໃຊ້ໄດ້ຢູ່ເນາະ ເອົາໄປປະດັບເຮືອນກໍບໍ່ອາຍເຂົາເນາະ. ເປັນຈັ່ງໃດ ຖ້າຜູ້ໃດສົນໃຈກໍສາມາດຕິດຕໍ່ໄດ້ເນາະ ຕາມທີ່ຢູ່ເບີໂທທີ່ໃຫ້ນະເນາະ. ຂອບໃຈຫຼາຍໆທີ່ຕິດຕາມວິດີໂອ.